ແຕ່ພວກເຊັກຊີພີ່ນ້ອງເອີຍ ຖ່າຍຮູບຖ່າຍຮອຍເນາະ ເບິ່ງກັນພີ່ນ້ອງ ເຂົ້າໄປ ເຂົ້າໄປຖ່າຍຮູບ. ມີແຕ່ຜູ້ງາມໆ ພີ່ນ້ອງເຫັນບໍ່? ອັນນີ້ແມ່ນລູກສາວ ອັນນັ້ນນະ ຂອງລູກສິດຕາເຮງເດີ ຫຼານສາວລູກສິດຕາເຮງເບິດທຸກຄົນນີ້ພີ່ນ້ອງ. ອັນນີ້ກໍແມ່ນຄວາມງາມພີ່ນ້ອງ. ອັນນີ້ກໍມີລຽນຄິວຖ່າຍຮູບນີ້ນະ ພີ່ນ້ອງເອີຍ ເອີຍ ເອີຍ ຖ່າຍຮູບ ຄັກໆໆ ພີ່ນ້ອງເອີຍ ແຈນີ້ກັບບັກງາມໆນີ້ພີ່ນ້ອງເອີຍ ນີ້ໆ ໂອ້. ງາມໆ ພີ່ນ້ອງເອີຍ ງາມໆໆ ລູກຫຼານເຮົາໄດ້ຖ່າຍຮູບຖ່າຍຫຍັງເນາະ ສະເຫຼີມສະຫຼອງຄຣິສມາດ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພີ່ນ້ອງເອີຍ ມື້ນີ້ຈັກໜ້ອຍພວກເຮົາກໍຊິໄດ້ກິນເຂົ້າກິນນ້ຳກັນ ພີ່ນ້ອງ. How are you? Good, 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 good. ເນາະ ມາຜູ້ດຽວບໍ່? ມາຈັກຄົນດຽວນີ້ນະ? ສອງບໍ່? ໂອເຄ ເອົາຊອກນັ່ງເດີ ຊອກນັ່ງເດີ ຊອກນັ່ງເດີ. ຄົນກໍກຳລັງໄຫຼເຂົ້າມາພີ່ນ້ອງເອີຍ ມາແລ້ວ ມາແລ້ວ ຫຍັບເຂົ້າມາແລ້ວ ພຸ້ນ ເດີນທາງເຂົ້າມາພຸ້ນ. Hello, hello, hello. Merry Christmas. ອັນນັ້ນ ອັນນັ້ນ reserve ໄວ້ໃຫ້ເດີ ເດີ ໄປເລີຍເດີ ໄປເລີຍ ເຂົ້າໄປເລີຍ. ໂອເຄ ໂອເຄ ໂອເຄ. Same price. Two Coke and two spring water, and one wine, three beers. ສະບາຍດີອ້າຍ ສະບາຍດີ ສະບາຍດີ ເນາະ ໂຕະ ນັ້ນໆໆ ຮຽບຮ້ອຍແລ້ວ ໂອເຄ. ຄົນກຳລັງເຂົ້າມາພີ່ນ້ອງເອີຍ. Two spring water, two Coke. 4 dollar. And two beers. Two beers, right? Two more beers. How are you? How are you? ສະບາຍດີ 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 ສະບາຍດີໝົດທຸກຄົນ ສະບາຍດີ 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 ເອົາ ສະບາຍດີ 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 ສະບາຍດີກັນໝົດທຸກຄົນ. ຄົນ 59 ຄົນ 59. ເວີຍ ກໍດຽວໄປບໍ່ໄດ້. ສະບາຍດີ ສະບາຍດີ ມ່ວນເດີ. ເອົາ ຊອກນັ່ງເລີຍເດີ. ໂອ້ຍ ເອື້ອຍໃຫຍ່ເພິ່ນເອົາຂອງຂວັນໃຫ້ ອັນນີ້ກໍມີແຕ່ຜູ້ງາມໆ ຜູ້ຫຼໍ່ໆເດີ. ອັນນີ້ລູກແຊ່ຫຼານສາວ ພີ່ນ້ອງເອີຍ ຍັງໂສດເບິດເດີ. ຖ້າວ່າໃຜຢາກຈອງກໍມາຈອງ. ອັນນີ້ແຖວນີ້ກໍຍັງອ່ອງຕ້ອງນີ້ນະ. ຍັງອ່ອງຕ້ອງ. ນີ້ອ່ອງຕ້ອງນີ້ນະ ນີ້ແຫຼະ. ຮະ? ສາວໂສດ. ໂອ້ຍ ສາວໂສດເນາະ ທັງກໍໂສດ ທັງກໍໂສດ ໂສດເບິດທຸກຄົນບໍ່ມື້ນີ້ນະ. ໂອ້ ເອົາ ມ່ວນໆກັນເດີມື້ນີ້ເດີ. ໂອ້ ຄັກໆໆໆ. ເອົາ ມ່ວນໆກັນພີ່ນ້ອງເອີຍ. ເອົາ ດາວເຕັ້ນ ມັນດາວເຕັ້ນມາແລ້ວຫັ້ນ. ເອົາ ຄັກໆໆ. ໄວ້ຂາກ້ອງໄວ້. ເອົາ ນີ້ ໂອ້ ອັນນີ້ກໍມີແຕ່ຜູ້ສວຍໆງາມໆເນາະ ພວກເຈົ້າກໍໄດ້ ຄືຮູບຫຼໍ່ແທ້ ງາມແທ້ນີ້. ເອົາ ອັນນີ້ ອັນນັ້ນ ເມຍພອນໄຊເອົາໃຫ້. ຊິໄດ້ວ່າເອົາມອບຂອງຂວັນໃຫ້ແມ່ບານ. ເພິ່ນໃຫ້ປີໃໝ່. ພີ່ນ້ອງເອີຍ ຖ່າຍຮູບເດີພີ່ນ້ອງເດີ ມີແຕ່ບອກວ່າງາມໆນີ້ພີ່ນ້ອງ. ເຂົ້າມາ ເຂົ້າມາ ເຂົ້າມາ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ເອົາ ສະບາຍດີອີກເທື່ອໜຶ່ງ. ເອົາ ສະບາຍດີ ເອົາ ສະບາຍດີທຸກຄົນ ຍັງເລີຍດີ. ສະບາຍດີເດີ ສະບາຍດີເດີ. ກໍຍັງວ່ານີ້ແຫຼະ. ສະບາຍດີ ສະບາຍດີ. ເທົ່າໃດ? ໂອ້ ສະມາຄົມໄທດຳກໍມາຕິມື້ນີ້ນະ. ມາ ໄທຂາວກໍມາ ໄທຂາວກໍມາ ໄທຂາວກໍມາບໍ່? ຂ້ອຍຄິດວ່າແມ່ນຜູ້ໃດ ແມ່ນຄົນບ້ານກັນເອງ. ໄທຂາວທີ່ມານີ້ນະ. ໂອ້ ສົມຊາຍກໍມາ ສະບາຍດີ ສະບາຍດີເຈົ້າ. ໄດ້ ໄດ້ກໍ ຄືກັນນັ້ນແຫຼະ ຕັ້ງໃຈມາຫາໂຕເດ້ນີ້. ແມ່ນບໍ່? ມາ ເຮົາຕິດຕາມໂຕຕະຫຼອດໂຕນີ້. ແມ່ນບໍ່? FC ບໍ່? Thank you thank you ຊັ້ນນະ thank you. ອຸດົມສົມບູນ. ອຸດົມສົມບູນ. ມື້ໃດງານໂຕນະ? ຮະ? ມື້ໃດງານໂຕນະ? ງານໃສ? ເອົ້າ ຄືບໍ່ໄດ້ເຮັດວ່າຊັ້ນ. ໂອ້ ອັນນັ້ນວ່າ ໄທດອກໄທດຳເຮົາ. ຮະ? ເຂົາເຮັດຄູ່ປີຫັ້ນນະ. ບໍ່ໄດ້ເປັນ. ຮະ? ເຂົາໄປເຮັດຄູ່ປີຫັ້ນນະ. ບໍ່ເປັນປະທານແລ້ວວ່າດຽວນີ້. ຖືກທີ່ເບຍໃຫ້ໄດ້ກິນ ເປັນລາງວັນທີໜຶ່ງຢູ່ເນາະ. ທີໜຶ່ງ. ໂອເຄ ຜົມຕິດເລກໜຶ່ງໃຫ້ລະ. ຕິດແລ້ວຫວາ? ຕິດແລ້ວ. ໂອເຄ ໂອເຄ. ຄົນກໍກຳລັງເຂົ້າມາພີ່ນ້ອງເອີຍ. ມື້ນີ້ກໍພວກເຮົາກໍມີສະຫຼາກລາງວັນເດີພີ່ນ້ອງເດີ. ສະຫຼາກລາງວັນທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກ ພີ່ນ້ອງ ຫົກລາງວັນນະພີ່ນ້ອງ. ນີ້ຢູ່ຕົ້ນໜ້ານີ້ພີ່ນ້ອງເອີຍ ລຽນຄິວກັນເລີຍພີ່ນ້ອງເອີຍ. ບັກຄັກໆເລີຍ. ເອົາ ສາມ ຍັດ 10. ນີ້ ຕາມທີ່ເຂົ້າໄປກໍຕ້ອງໄປ ເຂົາເປັນຫົວໜ້າ ຕ້ອງ Wow. How many years? 8 years. Yoga. ນີ້ວິດີໂອເດີ. ສຸດຍອດ ສຸດຍອດ ງາມຫຼາຍ. Happy New Year Happy New Year. ອັນນີ້ກໍໝູ່ຄູ່ເດີ ທີ່ເດີນທາງມາຈາກທາງໄກພີ່ນ້ອງ. ອັນນີ້ມາຈາກເຊັນຄາເທີຣິນ ນີ້ກໍມາຈາກ ຍ້າຍໄປຢູ່ເມຍຕັນແລ້ວບໍ່? ເມຍຕັນເນາະ ອັນນີ້ຮາມິນຕັນ ອັນນີ້ກໍແມ່ນຢູ່ບຣາມຕັນ ບຣາມຕັນ ແລະ ນິວມາເກັດເດ້ນີ້ ນິວມາເກັດ ອັນນີ້ ນີ້ ເຫັນບໍ່? ຂອບອົກຂອບໃຈເດີນຳໝູ່ເພື່ອນຫຼາຍໆ ທີ່ວ່າມາຮ່ວມງານສະເຫຼີມສະຫຼອງວັນຄຣິສມາສເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ພີ່ນ້ອງ. FC ຂອງລຸງຊິຕາເຮັງ. ໂອເຄ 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 ຈັ່ງໃດກໍມ່ວນ ມ່ວນນຳກັນມື້ນີ້ນະ. ແນ່ນອນ ຮັບຮອງວ່າມ່ວນແນ່ນອນມື້ນີ້. ທົ່ວໂລກ ທົ່ວໂລກ FC ໂຕ. Yeah. ສຸກສະເໝີໝັ້ນ ສະເໝີໝັ້ນຄືເກົ່າ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີນະ. ອັນວ່າສຸກສະເໝີໝັ້ນ ສະເໝີໝັ້ນຄືໃໝ່ ອັນຕະລາຍຢ່າມີຕ້ອງ ອັນຕະລາຍຢ່າບັງບຽດ ແນວຂີ້ດຽດຊຸກຮ້າຍ ຢ່າມາໃກ້ບຽດບຽນ ພີ່ນ້ອງເອີຍນະ. ມື້ນີ້ກໍຖືວ່າຊອບໆໄປແລ້ວເນາະ ກັບທີມງານດົນຕີເຮົາ ທີມງານບັ້ງໄຟແສນ ວົງດົນຕີນ້ອງໃໝ່ ຢູ່ໃນນີ້ ໃນກາລະຟໍກັນແລ້ວກັນເນາະ. ມອບໃຫ້ແລ້ວເນາະ ສອງສາມສຽງເພງ ຫວັງຈະຄົງຈະຖືກອົກຖືກໃຈທາງບັນດາແຂກບັນດາທ່ານເຮົາເນາະ. ກໍສືບຕໍ່ມ່ວນຊື່ນກິນເຂົ້າກິນນ້ຳກັນໄປ ພີ່ນ້ອງເອີຍເນາະ. ທ່ານໃດຫາກະມາຮອດມາເຖິງກະເຊີນເດີເນາະ ກິນເຂົ້າກິນນ້ຳເນາະ ໃຫ້ອີ່ມນຳສຳລານກັນສາກ່ອນເນາະ ມີເຫຼົ້າມີເບຍ ຢູ່ທາງເຄົາເຕີເຮົາເນາະ ລາຄາກະເປັນກັນເອງພີ່ນ້ອງເອີຍ ກະຖືວ່າເປັນລາຄາບໍ່ແພງເນາະ ເບຍໜຶ່ງແກ້ວລາຄາ 5 ດອນເນາະ ແລ້ວກະນ້ຳ ຫຼືວ່ານ້ຳຄອກນີ້ລາຄາ 1 ດອນເທົ່ານັ້ນເດີເນາະ. ນອກຈາກນີ້ເຮົາກະຍັງມີວາຍອີກຕື່ມເນາະ ແລ້ວກະມີເຄື່ອງດື່ມເປັນນ້ຳໝາກໄມ້ ອາຫານການກິນທາງເບື້ອງນີ້ກະມີແຕ່ອັນແຊບໆ ພີ່ນ້ອງເອີຍເນາະ. ເອົາ ມາບັດນີ້ກະຊິມອບເປັນຄວາມຮັກຄວາມແພງໃຫ້ທາງພີ່ທາງນ້ອງເຮົາເນາະ ມາຮອດມາຫາ ມາມ່ວນຊື່ນກັບທີມງານວົງດົນຕີບັ້ງໄຟແສນຂອງພວກເຮົາ ແລະ ພິເສດພິເສດກະຄືທາງມາເປັນກຽດໃຫ້ກັບທາງສະມາຄົມຄົນລາວເຊນແຄທາຣີນຂອງພວກເຮົາເນາະ ຫຼືວ່າທາງເນກາລາຂອງພວກເຮົາເອງເນາະ ຖືວ່າເຂດດຽວກັນພີ່ນ້ອງເອີຍເນາະ. ເອົາ ບັດນີ້ຊິມອບເປັນສຽງເພງມ່ວນໆ ອີກຕື່ມຈັກສີ່ຫ້າເພງກັນແລ້ວກັນເນາະ ຫຼັງຈາກໝົດສີ່ຫ້າຜົນງານສຽງເພງນີ້ ຈະມອບເປັນຈັງຫວະຮອບແລກແຮງໝານ ຮອບປະຖົມມະເລີກ ໃຫ້ທາງບັນດາແຂກປະທານເຮົາມ່ວນຊື່ນຟ້ອນລຳວົງນຳກັນອີກຕື່ມກັນແລ້ວກັນເນາະ ໃຫ້ທາງບັນດາແຂກປະທານເຮົາໃນຕອນນີ້ເນາະ ກະກຽມອົກກຽມໃຈເນາະ ຂຶ້ນມາມ່ວນມາຊື່ນທາງໜ້າເວທີກັນອີກຈັກໜ່ອຍເນາະ. ຕອນນີ້ໄປມ່ວນຊື່ນເປັນສຽງເພງຈາກທາງທີມງານບັ້ງໄຟແສນຂອງເຮົາອີກຕື່ມກັນແລ້ວກັນເນາະ. ຂໍເຊີນ ຂໍເຊີນ. ໂອ້ ດິນແດນແຄວ້ນແຫ່ງຄວາມຝັນ ສວຍງາມຕະການ ດັ່ງໜຶ່ງເທວັນສັນສ້າງ ສົມຄຳເລົ່າລື ເມືອງຫຼວງພະບາງ ປາສາດວຽງວັງ ແວວວາວສະດຸດຕາ ບໍ່ອາດຫຼົງເລືອນລືມໄດ້ ຍິ້ມນັ້ນແນບຕຶງ ຊາບຊຶ້ງຫລືໄທ ມີຄ່າຄວາມໝາຍໄມຕີຕໍ່ກັນ. ດິນແດນແຫ່ງຄວາມວິໄລ ຫຼຽວແລແຫ່ງໃດ ຊວນຈິດໃຈເບີກບານ ເຊີນທ່ຽວຊົມພິລົມສຳລານ ພົບເຫັນແຕ່ຮອຍຍິ້ມນັ້ນ ພາບຫວານຊຶ້ງຕຶງໃຈ. ຖິ່ນແດນໃດໃສຈະປຽບເໝືອນ ຝັງໃຈຕິດເຕືອນ ບໍ່ອາດຫຼົງເລືອນລືມໄດ້ ຍິ້ມນັ້ນແນບຕຶງ ຊາບຊຶ້ງຫລືໄທ ມີຄ່າຄວາມໝາຍໄມຕີຕໍ່ກັນ. ໂອກາດນີ້ຂ້າພະເຈົ້າຂໍອະນຸຍາດເຊີນທາງພໍ່ເຮງເນາະ ປະທຳມະວົງກັນແລ້ວກັນ ໃຫ້ກຽດຂຶ້ນມາປະກາດເນາະ ເປີດພິທີຢ່າງເປັນທາງການເນາະ. ຂໍເຊີນ ຂໍເຊີນ. ເອົາ ຂອບອົກຂອບໃຈເນາະ ນຳຄະນະວົງດົນຕີບັ້ງໄຟແສນ ເພິ່ນວ່າຈະໃຫ້ ຫ້ຂຶ້ນມາເວົ້າມາວ່າ ວ່າຊັ້ນ. ແຕ່ວ່າເພິ່ນວ່າກ່ອນຊິເວົ້າຊິວ່າ ຮ້ອງເພງສາກ່ອນ ວ່າຊັ້ນ ລູກສິດຕາເຮັງ ວ່າຊັ້ນ. ໂອ້ຍ ເອົາຈັກເລັກຈັກນ້ອຍເນາະ. ເອົາ. ພີ່ນ້ອງເອີຍ ກໍຂໍຂອບອົກຂອບໃຈເນາະ ທ່ານປະທານສົມເພັດ ຈຳປາເນາະ ທີ່ເພິ່ນມາເວົ້າເລັກໆນ້ອຍໆເນາະ. ເອົາລະພີ່ນ້ອງ ໃນຂັ້ນຕໍ່ໄປນີ້ ຂ້າພະເຈົ້າເອງຢາກໃຫ້ຄະນະກຳມະການສະມາຄົມລາວເນາະ ມາເປີດລອບລຳວົງສາມັກຄີເນາະ ພ້ອມດ້ວຍຍາດຕິພີ່ນ້ອງທຸກໆຄົນເດີພີ່ນ້ອງ ຢູ່ໃນແຫ່ງນີ້ ຂຶ້ນມາສະເຫຼີມສະຫຼອງຄຣິສມາສ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ລອບລຳວົງປະຖົມມະເລີກພີ່ນ້ອງ. ເອົາ ຂໍເຊີນ ຂໍເຊີນດົນຕີຂຶ້ນເລີຍພີ່ນ້ອງ. ເອົາ ເອົາ ກຽມ ກຽມ ພີ່ນ້ອງ ກຽມ ສອງທ່ານ ໂຊກສອງທ່ານ ພີ່ນ້ອງເອີຍ. ດົນໆລະເຫັນກັນເທື່ອໜຶ່ງ ຈົນຕົກຕາລຶງ ໂອ້ ງາມແທ້ງາມແທ້ ກ່ອນນັ້ນລະທັງດຳທັງແຫຼ ກ່ອນນັ້ນລະທັງດຳທັງແຫຼ ບັດນີ້ຍັງໄຄແດ່ ໜ້າຮັກໜ້າແພງ ງາມເກີນຄາດໝາຍໄວ້ກ່ອນ ຫົວອົກສະທ້ອນໃຈຮ້ອນແຮງແຮງ ຫຼົງຮັກຫຼົງສົມຫຼົງແຍງ ຫຼົງຮັກຫຼົງສົມຫຼົງແຍງ ລືມເຂົ້າສູ່ເຂົ້າແລງ ລົດລະແຂ່ງຂັນແຮງ ໃຜມາໝັ້ນຫຼືຍັງ ແຕ່ງງານໄປແລ້ວແຕ່ເຊັ່ນ ນ້ອງງາມໝົດມື້ໝົດເວນ ນ້ອງງາມໝົດມື້ໝົດເວນ ຜູ້ໃດມາເຫັນກໍເປັນອັນກິນອັນນອນ ເດວ່າໄດ້ນອນເຊົ້າ ປັນແຕ່ງນ້ອງງາມ ແພງງາມ ລຽບງາມງອນ ນ້ອງສາວຢ່າເຝົ້າໂພດຮ້ອນ ເອົ້າ ນ້ອງສາວຢ່າເຝົ້າໂພດຮ້ອນ ອ້າຍຂໍມາຈັບຈອງ ຫ້ອງຫົວໃຈຂອງນາງ ໃຜມາໝັ້ນຫຼືຍັງ ແຕ່ງງານໄປແລ້ວແຕ່ເຊັ່ນ ນ້ອງງາມໝົດມື້ໝົດເວນ ນ້ອງງາມໝົດມື້ໝົດເວນ ຜູ້ໃດມາເຫັນກໍເປັນອັນກິນອັນນອນ ເດວ່າໄດ້ນອນເຊົ້າ ປັນແຕ່ງນ້ອງງາມ ແພງງາມ ລຽບງາມງອນ ນ້ອງສາວຢ່າເຝົ້າໂພດຮ້ອນ ນ້ອງສາວຢ່າເຝົ້າໂພດຮ້ອນ ອ້າຍຂໍມາຈັບຈອງ ຫ້ອງຫົວໃຈຂອງນາງ. ກໍຂໍຂອບອົກຂອບໃຈເດີ ລອບລຳວົງສາມັກຄີລອບແລກເນາະ. ເພື່ອບໍ່ເປັນການເສຍເວລາພີ່ນ້ອງ ລຳວົງລອບຕໍ່ໄປ ຂ້າພະເຈົ້າເອງຈະຂໍຈັດເປັນກຽດໃຫ້ແດ່ ທາງສະມາຄົມລາວຮາມິນຕັນເນາະ ແລ້ວກໍນຳພາດ້ວຍນາງເພັດ ບົວລະພາເດີ ເປັນປະທານສະມາຄົມລາວຮາມິນຕັນເນາະ ເປັນລອບລຳວົງຂອງທ່ານແລ້ວ ແລ້ວກໍຂໍເຊີນຍາດຕິພີ່ນ້ອງຂຶ້ນມາຟ້ອນລຳວົງສາມັກຄີເດີພີ່ນ້ອງເດີ. ເອົາ ຂໍເຊີນເລີຍ ດົນຕີຂຶ້ນເລີຍ. ເອົາ ລອບນີ້ເປັນລອບ ກາດຊື່ປະທານສະມາຄົມຜິດພີ່ນ້ອງ ກໍເລີຍແຖມໄປສອງເພງໃຫ້ເພິ່ນເລີຍພີ່ນ້ອງ. ເວົ້າຜິດພີ່ນ້ອງ. ຊື່ຂອງເພິ່ນແທ້ກໍຄື ຍານາງ ເພັດ ບົວລະວົງ ພີ່ນ້ອງ. ເປັນປະທານສະມາຄົມ ຊ້ອນໃຫ້ເດີ ຂໍໂທດຫຼາຍໆເດີ ຊ້ອນເພງໃຫ້ແລ້ວເມື່ອກີ້ນີ້. ເອົາລະພີ່ນ້ອງ ໃນຂັ້ນຕໍ່ໄປ ຂ້າພະເຈົ້າເອງກໍບໍ່ຢາກໃຫ້ເສຍເວລາເນາະ ຂໍມອບເປັນກຽດລຳວົງພິເສດນີ້ໃຫ້ແກ່ສະມາຄົມລາວຈີນກໍແລ້ວກັນເນາະ. ພີ່ນ້ອງລາວຈີນ ນຳພາດ້ວຍທ່ານສົມບູນເນາະ. ອັນນີ້ເປັນລອບລຳວົງຂອງພວກທ່ານເລີຍເດີ. ເອົາ ຈັ່ງໃດກໍຂໍໃຫ້ຍາດຕິພີ່ນ້ອງຂຶ້ນມາມ່ວນນຳກັນອີກຕາມເຄີຍ ພົບກັບຄະນະວົງດົນຕີບັ້ງໄຟແສນ ພີ່ນ້ອງເອີຍ. ຖ້າຫາກວ່າໃຜຢາກຈົກສະຫຼາກລາງວັນ ເປັນຜູ້ໂຊກດີສຳລັບປີໃໝ່ເນາະ ພວກເຮົາກໍມີສະຫຼາກລາງວັນຫົກເຈັດລາງວັນ ພີ່ນ້ອງເອີຍ. ຈັ່ງໃດກໍຊື້ບັດສະຫຼາກນຳຄະນະກຳມະການຂອງພວກເຮົາລະກະແລ້ວກັນເນາະ. ກຸ່ມສະຕຣີຂອງພວກເຮົາກໍຄ່ອຍໆບໍລິການພວກທ່ານຢູ່ເນາະ ພີ່ນ້ອງເນາະ. ເອົາ ມອບໃຫ້ກັນແລ້ວກັນເນາະ ທາງສະມາຄົມລາວຈີນຂອງພວກເຮົາ ມື້ນີ້ໃຫ້ກຽດມາມ່ວນຊື່ນກັບທາງທີມງານຂອງພວກເຮົາ ມື້ນີ້ກໍຂໍຂອບໃຈເດີ ມາຮອດມາເຖິງນະ. ເອົາ ວັນນີ້ຊິມອບເປັນຈັງຫວະສາລະວັນກັນແລ້ວກັນພີ່ນ້ອງເນາະ ສາລະວັນເຕຍລົງເນາະ. ຟ້ອນເປັນບໍ່ເນາະ ທາງສະມາຄົມລາວຈີນເຮົາເນາະ ຟ້ອນລຳສາລະວັນນີ້ເນາະ. ໂອ້ຍເນາະ. ເອົາ ເປັນຈັ່ງໃດພີ່ນ້ອງ ຄະນະວົງດົນຕີບັ້ງໄຟແສນພີ່ນ້ອງ ແຕ່ລະຮອບພີ່ນ້ອງ ສອງຊ້ອນພີ່ນ້ອງເອີຍ ເທື່ອໃດກໍສອງເນາະ. ເອົາລະພີ່ນ້ອງ ເພື່ອບໍ່ເປັນການເສຍເວລາເນາະ ລະວົງ ຮອບລະວົງຕໍ່ໄປເນາະ ຂ້າພະເຈົ້າຢາກຈັດເປັນກຽດໃຫ້ແດ່ທາງສະມາຄົມລາວເມືອງນິວມາເກັດເນາະ ນຳພາໂດຍທ່ານດາວເງິນພີ່ນ້ອງ ເພິ່ນຂໍມາຈັງຫວະບັດສະໂລບເພິ່ນວ່າ ທ່ານດາວເງິນເອີຍ ພ້ອມດ້ວຍຄະນະກຳມະການຂອງທ່ານເດີ ແລ້ວກໍຕະຫຼອດເຖິງຍາດຕິພີ່ນ້ອງເນາະ ເອົາມາມ່ວນມາຊື່ນນຳກັນພີ່ນ້ອງເອີຍ ກັບພ້ອມດ້ວຍກັບຄະນະວົງດົນຕີບັ້ງໄຟແສນຂອງພວກເຮົາພີ່ນ້ອງ. ມື້ນີ້ພວກເພິ່ນເອົາແທ້ເອົາວ່າເດ້ພີ່ນ້ອງ ເພງດຽວບໍ່ພໍພີ່ນ້ອງ ເອົາສອງຊ້ອນເລີຍມື້ນີ້. ຈັ່ງໃດພວກເຮົາກໍສະເຫຼີມສະຫຼອງກັນຢ່າງເຕັມໃຈພີ່ນ້ອງ ເອົາ. ງາມໆ ພີ່ນ້ອງເອີຍ. ເຕັ້ນໄດ້ດີຫຼາຍ ພີ່ນ້ອງ ໄປພ້ອມໆກັນເລີຍ. ໂອ້ ກໍຂໍຂອບອົກຂອບໃຈເດີ. ເອົາລະພີ່ນ້ອງ ໃນຕໍ່ໄປເນາະ ຂ້າພະເຈົ້າເອງກໍຂໍມອບລຳວົງພິເສດຮອບນີ້ໃຫ້ອີກໜຶ່ງສະມາຄົມພີ່ນ້ອງ ທີ່ເດີນທາງມາແຕ່ກົງແຕ່ໄກເດີພີ່ນ້ອງເດີ. ນັ້ນກໍຄືສະມາຄົມໄທດຳພີ່ນ້ອງ ສະມາຄົມໄທດຳພີ່ນ້ອງ ນຳພາໂດຍທ່ານສົມເພັດ ອ່ອນແກ້ວເນາະ. ອັນນີ້ເປັນໝູ່ເພື່ອນເຮົາເອງເນາະ ເປັນໝູ່ເພື່ອນຂອງລຸງສະເຕເຮງເອງນີ້ນະ. ໂອ້ຍ ເດີນທາງມາແຕ່ກົງແຕ່ໄກພີ່ນ້ອງ ພຸ້ນລະ ຟາກຟ້າແດນໄກ ແຖວນິວມາເກັດ ກາຍກວ່ານັ້ນອີກພີ່ນ້ອງ. ເປັນຮອບລຳວົງຂອງພວກທ່ານເດີ ສະມາຄົມໄທດຳພີ່ນ້ອງ ນຳພາໂດຍທ່ານສົມເພັດ ອ່ອນແກ້ວເນາະ. ເອົາ ຂໍເຊີນເດີ ຄະນະວົງດົນຕີ ເອົາສອງຊ້ອນກໍໄດ້ ບໍ່ເປັນຫຍັງເນາະ. ເອົາເລີຍ. ອາດຈະວ່າລິມມາລັອກໃຫ້ກັນແລ້ວກັນນະ ຊ່ວງນີ້ນະ. ຕໍ່ຈາກນັ້ນເຮົາຊິໄປຍາວໆນຳກັນເດີ ທັງພີ່ທັງນ້ອງເຮົາເດີນທາງມາແຕ່ໃຕ້ແຕ່ເໜືອ ທັງຮາມິນຕັນນະ ທັງຫຼາກຫຼາຍພາກສ່ວນ ທັງນິວມາເກັດແດ່ ເຊີນກັນແລ້ວກັນເນາະ ທັງບັນດາແຂກປະທານເຮົາ. ໂອ້ ຫຼາກຫຼາຍພາກສ່ວນອີ່ຫຼີເນາະ ມາແຕ່ໄກນະ. ໃຄແດ່ ມື້ນີ້ອາກາດດີມື້ນີ້ເນາະ. ເອົາ ເຊີນກັນຊ່ວງນີ້ ຈັງຫວະແດນໆນຳກັນນະ ລິມມາລັອກທາງໜ້າເວທີ ຂໍເຊີນ ຂໍເຊີນ. ເປັນຈັ່ງໃດພີ່ນ້ອງ ມ່ວນບໍ່? ຕົບມືເປັນກຽດໃຫ້ບັ້ງໄຟແສນຈັກໜ້ອຍເດີພີ່ນ້ອງເອີຍ ຂອບໃຈເດີ. ແລ້ວພວກເຮົາກໍຍັງມີຊາວສຽງເດີພີ່ນ້ອງເດີ. ທ່ານສິງ ທ່ານແກ້ວທູນ ພີ່ນ້ອງ ຖ້າຫາກວ່າພວກທ່ານຢາກໄດ້ຊາວສຽງຂອງເພິ່ນໄປບໍລິການເນາະ ຮັບໃຊ້ພວກທ່ານນັ້ນ ກໍເຊີນຕິດຕໍ່ນຳທ່ານສິງເນາະ ຫຼືວ່າທ່ານແກ້ວຄູນກໍແລ້ວກັນເນາະ ພີ່ນ້ອງເນາະ. ເອົາ ສະໜັບສະໜູນກັນໄປ ອຸ້ມຊູກັນໄປພີ່ນ້ອງ. ຈາກຈົດໝາຍນ້ອຍມາອີກແລ້ວພີ່ນ້ອງ ຈາກຄະນະກຳມະການຂອງພວກເຮົາເນາະ. ຂ້າພະເຈົ້າກໍລືມໄປ ຂໍໂທດຂໍອະໄພເນາະ. ລອບລຳວົງຕໍ່ໄປນີ້ ຂ້າພະເຈົ້າເອງກໍຂໍມອບໃຫ້ແດ່ຄະນະກຳມະການສະມາຄົມວັດລາວເວລຸວັນເນາະ ນຳພາໂດຍທ່ານລາດວີເນາະ. ຂໍເຊີນເດີທ່ານລາດວີເອີຍ ເພາະວ່າກໍເປັນລອບຂອງທ່ານແລ້ວພີ່ນ້ອງ. ຂ້າພະເຈົ້າເອງກໍຂໍເຊີນຍາດຕິພີ່ນ້ອງເນາະ ມາມ່ວນມາຊື່ນນຳກັນເນາະ. ຫຼັງຈາກນັ້ນແລ້ວກໍມ່ວນກັບຄະນະວົງດົນຕີບັ້ງໄຟແສນຕໍ່ໄປພີ່ນ້ອງເອີຍ. ມາຈັງຫວະລຳວົງພີ່ນ້ອງ. ກ່ຽວກັນໃນຄືນນີ້ເນາະ. ເອົາ ຫຼັງຈາກນີ້ເນາະ ຂ້າພະເຈົ້າເອງກໍຂໍມອບເວທີນີ້ໃຫ້ແກ່ຄະນະວົງດົນຕີບັ້ງໄຟແສນຂອງພວກເຮົາເນາະ. ເອົາ ຂໍເຊີນເດີພີ່ນ້ອງເດີ ມາມ່ວນມາຊື່ນນຳກັນເນາະ. ໃຫ້ເບິ່ງກອງກິນນ້ຳຈັກເລັກຈັກໜ້ອຍພີ່ນ້ອງເອີຍ ເພາະວ່າອອກເຫື່ອເທືອແຮງຫຼາຍເນາະພີ່ນ້ອງ. ເອົາ ຈັ່ງໃດກໍມອບເວທີນີ້ໃຫ້ຄະນະວົງດົນຕີບັ້ງໄຟແສນ ພ້ອມດ້ວຍໂຄສົກປະຈຳຂອງເພິ່ນ ນັກຮ້ອງພ້ອມພີ່ນ້ອງ ລູກຊາຍຂອງຂ້ອຍພີ່ນ້ອງເອີຍ. ມື້ນີ້ເພິ່ນຊິມາໂຊສີໄມ້ລາຍມື ຮັບຮອງວ່າມ່ວນແນ່ນອນພີ່ນ້ອງເອີຍ. ຢູ່ໃກ້ ອັນເຈົ້າເປັນຫຼາຍ ຫາກອ້າຍບໍ່ໄດ້ ຄົງໄດ້ກັບມາ. ສາວເອີຍ ໂອ້ ສາວວັງວຽງ ສຽງນີ້ຄືສຽງເພັງລາ ອ້າຍຈະກັບມາ ຖ້ານ້ອງບໍ່ລືມ. ບໍ່ດົນປານໃດ ອ້າຍຈະກັບຄືນມາ ໄປແລ້ວບໍ່ແມ່ນໜີໜ້າ ຈະກັບມາຫານວນນ້ອງສາວ ໄດ້ຍິນຄຳບອນ ຄຳນອນເຄີຍໄປສອງເຮົາ ແມ່ນວ່າຢູ່ໄກນ້ອງສາວ ສາວເຈົ້າເຊື່ອໃຈເຖີດນາ ໄກພຽງແຕ່ຕົວ ຫົວໃຈຢູ່ໄກ ຫາກເຈົ້າຫຼາຍ ຫາກອ້າຍບໍ່ໄດ້ ຄົງໄດ້ກັບມາ. ສາວເອີຍ ໂອ້ ສາວວັງວຽງ ສຽງນີ້ຄືສຽງເພັງລາ ອ້າຍຈະກັບມາ ຖ້ານ້ອງບໍ່ລືມ. Thank you. ຂໍຂອບໃຈນຳທ່ານໜຶ່ງຫຼາຍໆເນາະ. ຕໍ່ໄປນີ້ກໍແມ່ນນັກຮ້ອງ ທ່ານວົງພະຈັນເນາະ ຊິມາປະກອບສ່ວນນຳເນາະ. ໂອເຄ ສະບາຍດີເດີ Merry Christmas. ເອົ້າ ຂອບໃຈຫຼາຍໆທີ່ໃຫ້ໂອກາດມາຮ້ອງເພງ. ຮູ້ສຶກວ່າຜູ້ໃດຮູ້ສຶກວ່າເປັນສາວເຊັກຊີ ກໍຂໍໃຫ້ຂຶ້ນມາເນາະ. ຂ້າພະເຈົ້າຈະຂໍຮ້ອງເພງສາວເຊັກຊີ ຄວາມເຊັກຊີ. ສາວເຊັກຊີ ຫຸ່ນດີໆ ເຖິງບໍ່ງາມກະຊ່າງ ຊຸມສາວກິງບາງ ແມ່ໝ້າຍສາວແກງດີ ເວົ້າຈາເພາະຟັງ ເບື້ອງຫຼັງອ້າຍນັ້ນບໍ່ຕີ ຂໍຢ່າມີສາມີ ມີສາມີອ້າຍບໍ່ປາດຖະໜາ. ຂ້ອຍມັກສາວເຊັກຊີ ນ້ຳໃຈດີບໍ່ຖືຕົວວ່າໃຫຍ່ ເຖິງຜ່ານຫຼາຍສາຍ ເປັນໝ້າຍຕາມສ້າງເຖີດນາ ຂໍແຕ່ມີໄຟ ມີໄຟນ້ຳໃຈກິລາ ເຊັກຊີຖືກຊະຕາ ຍາມເມື່ອຍມາຂໍເປັນຢາຊູແຮງ. ເຊື່ອໃຈເຖີດນ້ອງ ຮັບຮອງສະບາຍ ມີແຟນຍັງໄງ ຂໍຂອບອົກຂອບໃຈຫຼາຍໆເດີ. ໂອ້ ຮ້ອງເພງມ່ວນຫຼາຍ. ເອົາ ຂໍເຊີນເດີ ທ່ານທູນ ທ່ານກາວິນ. ເອົາ ເອົາ. ເປີດໄຟຈັກເລັກຈັກໜ້ອຍເນາະ ມາຮອດໂອກາດນີ້ແລ້ວ ພວກເຮົາກໍຈະ ະໄດ້ຈົກສະຫຼາກຊິງໂຊກສຳລັບຜູ້ໂຊກດີພີ່ນ້ອງ. ມື້ນີ້ພວກເຮົາຈະໄດ້ຈົກສະຫຼາກໂຊກດີ. ພວກເຮົາກໍມີລາງວັນຢູ່ເນາະພີ່ນ້ອງເນາະ ຫ້າຫົກລາງວັນເລີຍພີ່ນ້ອງ. ເອົາ ທ່ານອະນຸສິດເອີຍ ເອົາໃບໜຶ່ງເຈົ້ານະ ເພາະວ່າມັນຈະໄດ້ເບິ່ງເລກນຳກັນເນາະ. ມັນຊິໄດ້ເບິ່ງເລກນຳກັນວ່າມັນຊິຖືກບໍ່ນີ້ນາ. ເລກຫຍັງ? ເລກ ເອົາ ລອດໂຕແມັກບໍ່? ລອດໂຕແມັກມື້ນີ້ລະນີ້ພີ່ນ້ອງເອີຍ. ລາງວັນທີໜຶ່ງ 80 ລ້ານບໍ່? ເທົ່າໃດ? ເອົາ ບໍ່ແມ່ນ 649 649 ບໍ່? ເອົາ ອັນນັ້ນຈະຄ່ອຍເວົ້າກັນເນາະພີ່ນ້ອງ. ມື້ນີ້ເຮົາມາສ່ຽງໂຊກຊິງລາງວັນຂອງຂວັນສຳລັບປີໃໝ່ພີ່ນ້ອງ. ເຈົ້າ. ພວກໃດຊິໄດ້ 80 ລ້ານບໍ່? ຈັ່ງໃດທ່ານສົມເພັດຢ່າປາກ. ສະນັ້ນແລ້ວຂ້າພະເຈົ້າເອງຈະຂໍເຊີນຜູ້ທີ່ກ່ຽວຂ້ອງເນາະ ກັບສະຫຼາກທິກເກັດເນາະ ໃຜເນາະ ກຸ່ມສະຕຣີເນາະ ຜູ້ໃດຜູ້ໜຶ່ງເນາະ ເອົາຂັນນັ້ນມາເດີພີ່ນ້ອງເດີ. ເອົາມາຈົກສະຫຼາກນຳກັນພີ່ນ້ອງ. ເອົາ ທ່ານສົມເພັດຢ່າປາ ຜູ້ໃດເນາະ ຢູ່ໃສເນາະ ອັນນັ້ນ ອັນສາວໆ ທ່ານໃດເໝິດ ສາວໆ ຂໍສຽງຜູ້ສາວ ເອົາສາວໆ ແລ້ວກໍແລ້ວກັນເນາະ. ເອົາສະຫຼາກມາໃຫ້ທາງພໍ່ທີ່ສົມເພິ່ນຈົກແດ່ ຈັກບາດແດ່. ສະຫຼາກຢູ່ໃສເນາະ ສະຫຼາກ? ເອົາ ຂໍເຊີນເດີ. ທ່ານສົມເພັດຈຳປາ ຢູ່ໃສ ອັນນັ້ນ ບັດຈົກສະຫຼາກພີ່ນ້ອງ ບໍ່ທັນເຫັນປານນີ້ນະ. ໂອ້ຍ ເອົາ ພີ່ນ້ອງເອີຍ ເອົາ ໃຈເຢັນໆເດີພີ່ນ້ອງເດີ. ເອົາ ສາວເສື້ອດຳ ໃຈເຢັນໆ ຄືນ້ຳລວກໄກ່ພີ່ນ້ອງເອີຍ. ມາແລ້ວ ມາແລ້ວບໍ່? ຄົນໂຊກດີມາແລ້ວ. ໂຊກດີມາແລ້ວ. ເອົາໄປຢາຍເລີຍພີ່ນ້ອງ. ດອກມອກດອກໄມ້ ໃຜຢາກໄດ້ກໍເອົາໄປເລີຍພີ່ນ້ອງມື້ນີ້. ໝົດແລ້ວບໍ່? ລູກສິດເຕເຮັງບໍ່ເວົ້າຫຍັງເດີມື້ນີ້ເດີ. ດອກໄມ້ ງາມເນາະ. ມາແລ້ວ ມາແລ້ວ ມາແລ້ວ. ສະຫຼາກມາແລ້ວ ມາທາງໜ້າກາງ. ເອົາ ມາທາງໜ້ານີ້ເລີຍ ມາທາງໜ້ານີ້ເລີຍເນາະ ມາທາງໜ້ານີ້ເລີຍເນາະ. ໂອເຄ. ເອົາລະພີ່ນ້ອງ ຖ້ວຍສະຫຼາກລາງວັນຂອງພວກເຮົາກໍມາຮອດຮຽບຮ້ອຍແລ້ວເນາະ. ໃນຂັ້ນຕໍ່ໄປນີ້ ຂ້າພະເຈົ້າຢາກຈົກສະຫຼາກລາງວັນ. ອ້າວ ທ່ານສົມ ທີເທົ່າໃດນີ້ ທີສຸດທ້າຍນີ້? ອໍ ທີຫົກພີ່ນ້ອງ ທີຫົກເນາະ. ຂໍເຊີນທ່ານສົມເພັດຈຳປາເນາະ ເປັນປະທານສະມາຄົມ ແລ້ວກໍເປັນປະທານຈັດງານໃນຄ່ຳຄືນນີ້ນີ້ ຍົກສະຫຼາກໃຫ້ຍາດຕິພີ່ນ້ອງຂອງເຮົາເນາະ ເປັນຜູ້ໂຊກດີກັນແລ້ວກັນພີ່ນ້ອງ. ເອົາ ຂໍເຊີນເດີ ເອົາຈົກເລີຍ ຄົນໆແດ່ຈັກໜ້ອຍເນາະ ຄົນໆຈັກໜ້ອຍ. ເອົາລະ ໂອເຄ ໄດ້ແລ້ວບາດນີ້ ມາແລ້ວພີ່ນ້ອງ ສະຫຼາກລາງວັນມາແລ້ວ. ໂອ້ຍ ມາແລ້ວ ຕາລູກຂອງສິດເຕເຮັງນີ້ ມັນຄືບໍ່ຄັກບໍ່ແນ່ປານໃດ. ມອບໃຫ້ລູກຊາຍ ມອບໃຫ້ລູກຊາຍ ມອບໄປເລີຍ. ເອົາ ໝາຍເລກລາງວັນທີຫົກ ໄດ້ແກ່ໝາຍເລກ ໝາຍເລກ 10 10 1337. 101337. ເອົາ ໂຕໃດໄດ້ ເວົ້າພາສາ ໂອ້ ຄືແລ່ນ ຢ່າຟ້າວມາ ຢ່າຟ້າວມາ ຖືກກະຕາມ ຢ່າຟ້າວມາ ມັນຊິຕື່ນເຕັ້ນພີ່ນ້ອງ. 101337. ໂອ້ 337 ໃນທາງທ້າຍເດີ. ມີບໍ່ ມີບໍ່? ໂອ້ຍ ຄັນບໍ່ມີນັບເອົາສາມເດີ. ໜຶ່ງ ສອງ ສາມ ສາມ ສະຫຼະສິດ. ເອົາ ມາແລ້ວ ໂອ້ຍ ມາແລ້ວ ໂອ້ຍ ເກືອບສະຫຼະສິດເນາະ. ໂອ້ຍ ເອົາ ມາເບິ່ງສາກ່ອນພີ່ນ້ອງ ມາເບິ່ງນຳກັນເນາະ. ຕວດກາກັນ ເປັນຈັ່ງໃດນີ້ ທ່ານອະນຸສິດ? 101337 ຖືກຕ້ອງແລ້ວ ຖືກຕ້ອງຕາມກົດໝາຍ. ເອົາ ແນ່ໆເລີຍ ເອົາ ຖືກຕ້ອງ ຖືກຕ້ອງແລ້ວເນາະ. ແມ່ນແລ້ວ 101337 ຖືກຕ້ອງພີ່ນ້ອງ ຖືກຕ້ອງ. ລາງວັນທີເຈັດ ເອົາໄປເລີຍ ທີຫົກ ເອົາໄປເລີຍ. ໂອ້ ເອົາໄປໄຂ ເອົາ ກໍຂໍຂອບອົກຂອບໃຈເດີ. ຖ່າຍຮູບກັນ ຖ່າຍຮູບກັນ. ເອົາ ບໍ່ຖ່າຍຮູບບໍ່? ບໍ່ຖ່າຍຮູບໄວ້ບໍ່? ໃສ່ລະກ້ອງ. ກ້ອງຢູ່ໃສບາດນີ້? ເອົາລະເນາະ. ໃນຂັ້ນຕໍ່ໄປພວກເຮົາກໍຈະຈົກສະຫຼາກລາງວັນທີຫ້າເນາະ. ເອົາ ກ້ອງນີ້ກໍໄດ້ ນີ້ໆ ກ້ອງຢູ່ທາງນີ້. ສະນັ້ນຂ້າພະເຈົ້າເອງຂໍເຊີນ ໂອ້ ຍານາງ ອີຫຍັງເນາະ ປະທານສະມາຄົມລາວ ເມືອງຮາມິນຕັນເນາະ. ເອົາກ້ອງນີ້ ໂອ້ຍ ຄົນລະວົງພີ່ນ້ອງ ຂຶ້ນມາຈົກສະຫຼາກເນາະ. ສະມາຄົມລາວເມືອງຮາມິນຕັນເນາະ ພີ່ນ້ອງເນາະ. ເອົາ ຂໍເຊີນເດີ ຂຶ້ນມາຈົກສະຫຼາກໃຫ້ລູກໃຫ້ຫຼານແດ່ເນາະ. ໂອ້ຍ ຄົນງາມໆນີ້ນະ ນ້ອງສາວຂ້ອຍນີ້ນະ ຮີບມາໄວໆ. ໂອ້ຍ ຂໍສະແດງຄວາມ ເອົາ ຂຶ້ນມາ ຂຶ້ນມາ ຍິນດີກັບ ຈົກສະຫຼາກລາງວັນທີຫ້າເນາະ ທີຫ້າກໍແລ້ວກັນນີ້ນະ. ໂອ້ຍ ຂ້ອຍກໍບໍ່ຮູ້ຈັກວ່າລາງວັນເປັນຫຍັງ. ເອົາ ຈົກ ເອົາ ຈົກເລີຍພີ່ນ້ອງ ຈົກເລີຍເນາະ. ມັນຄືຫຼາຍແທ້ ຕຳລາ. ນາງເພັດບົວລະ ໂອ້ ພີ່ນ້ອງເອີຍ ຈົກລົງໄປ ຈົກລົງໄປ ເອົາໄປຕົກແລ້ວຫັ້ນນະ ເອົາຕົວນັ້ນນະ. ເອົາຕົວນັ້ນນະ. ເອົາເລີຍບໍ່ ເອົາເລີຍບໍ່? ມາແລ້ວ ອະນຸສິດ ເອົາເບິ່ງດູ ສາຍຕາຍັງດີໆ. ໂອເຄ ລູກຊາຍຂ້ອຍສາຍຕາດີເດ້. ຜູ້ໂຊກດີໄດ້ຮັບລາງວັນທີ 5 ໄດ້ແກ່ໝາຍເລກ 101419. ມີບໍ່? 101419. 101419. ເປັນຈັ່ງໃດ? ເລກອອກ 101419 ພີ່ນ້ອງ. ເອົາ ຜູ້ໃດໂຊກດີກໍມາເລີຍ ພີ່ນ້ອງເອີຍ. ໃຫ້ໂອກາດເພິ່ນອ່ານຈັກໜ້ອຍ. ເພິ່ນກຳລັງກວດ. ມີບໍ່ພີ່ນ້ອງ ມີບໍ່? ເອົາ ນັບໜຶ່ງຮອດຫ້າ. ໜຶ່ງ. ເອົາ ຍັງບໍ່? ສອງ 101419 ແມ່ນບໍ່? ແມ່ນບໍ່? ໂອ້ ບໍ່ແມ່ນ ເພິ່ນໄປຫ້ອງນ້ຳ. Speak English ໂອເຄ. 101419 ໂອ້ ບໍ່ໄດ້ ເຢ້. ເຢ້. ໂອ້ຍ Sorry sorry. ອັນນີ້ກໍແມ່ນ ຍາແມ່ປະທານສະມາຄົມບັນດາໄທດຳເຮົາເດີ ນີ້ນະ ພີ່ນ້ອງເອີຍ. ຕົບມືເປັນກຽດ ໄທດຳລຳພັນ. ເຢ້. ເອົາລະພີ່ນ້ອງ ມາແລ້ວ. ເອົາ ເອົາມາກວດກັນ ມາກວດກັນ. ເອົາ ແມ່ນບໍ່? ຖືກເໝືອນກັນ. ຖືກແລ້ວບໍ່? ຖືກແລ້ວບໍ່? ຖືກຕ້ອງຕາມກົດໝາຍເນາະ. ຍັງຂອງເພິ່ນຢູ່ພຸ້ນ. ເອົາ ໃຫ້ອັນອະນຸສິດກວດກາກ່ອນເດີ. ລູກສາວອະນຸສິດກວດກາກ່ອນ. ອໍ ຖືກຕ້ອງ ຖືກຕ້ອງ. ຖືກຕ້ອງ ເອົາຂຽນກັນ. ເອົາໃບທີ່ຖືກກໍເອົາໄວ້ ເອົາໄວ້ ໃບນັ້ນໃຫ້ເຂົາເຈົ້າ ເພາະວ່າຍັງມີເນາະ. ເອົາລຸ້ນຕໍ່ກັນແລ້ວກັນ. ແຕ່ວ່າຢ່າຟ້າວໄປ ຢ່າຟ້າວໄປ ເມຍປະທານ. ເຮັດຈັ່ງໃດ? ຂໍເຊີນເມຍປະທານໄທດຳນີ້ຈົກສະຫຼາກໃຫ້ລາງວັນຕໍ່ໄປເລີຍພີ່ນ້ອງເອີຍ. ເຢ້. ເອົາ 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 ຈົກ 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 ຈົກ. ນີ້ ເອົາເກັບໄວ້ເປັນຫຼັກຖານ. ເອົາເປັນຫຼັກຖານ. ຈົກໃໝ່ ຈົກໃໝ່. ຈົກໃໝ່. ເອົາ ມາແລ້ວ ອະນຸສິດ ມາແລ້ວ ມາແລ້ວ. ລາງວັນທີ 4 ໄດ້ແກ່ 101229. 101229 ເນາະ. ເອົາ 101229 101229 ມີບໍ່? 101229 ໂອ້ ເອີຍ ມາແລ້ວ ບໍ່ອື່ນໄກ ນັກຮ້ອງສຽງດັງມາຈາກເມືອງຈານ ຖືກລາງວັນພີ່ນ້ອງ. ເອົາໄປເລີຍ ເອົາກວດກາກ່ອນ ກວດກາກ່ອນ ກວດກາກ່ອນ. ດຽວ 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 ເອົາມາ ເອົາໂຕຖືກມາ. ດຽວ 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 ເປັນໄງ ຖືກຕ້ອງ ຖືກຕ້ອງ ຖືກຕ້ອງຕາມກົດໝາຍພີ່ນ້ອງ. ຖືກຕ້ອງຕາມນັ້ນເດີ. ໂອເຄ ສະນັ້ນແລ້ວ ມອບເລີຍ ມອບເລີຍ ມອບເລີຍ. ມອບເລີຍ. ກ້ອງໄປຢູ່ໄກແລ້ວບັດນີ້. ໃນຂັ້ນຕໍ່ໄປເນາະ ຂ້າພະເຈົ້າເອງຈະຂໍເຊີນທ່ານ ອັນ ທ່ານໃດ? ປະທານສະມາຄົມລາວນິວມາເກັດບໍ່? ຮະ? ໄປແລ້ວບໍ່? ທ່ານວິລາດໄປແລ້ວບໍ່? ຄັນຊັ້ນກໍຢາກໃຫ້ເອົາລາວຈີນແລ້ວກໍແລ້ວກັນເນາະ. ຈີນລາວກັນມາ. ຂໍເຊີນທ່ານສົມບູນເນາະ ຂຶ້ນມາຈົກສະຫຼາກລາງວັນເພື່ອເປັນສິລິມົງຄົນໃຫ້ຍາດ ຕົບມືເປັນກຽດພີ່ນ້ອງເອີຍ. ມາແລ້ວ ມາແລ້ວ ມາແລ້ວພີ່ນ້ອງ. ໂອ້ຮະ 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 ໂອ້ຍ ມາແລ້ວ ມາແລ້ວ. ໂອ້ຮະ ໂອ້ລະຮະ ໂອ້ຮະ ໂອ້. ດຽວ ດຽວ ລົງກັນມາເລີຍ. ລາງວັນທີ່ອອກ ລາງວັນທີ 3 ໄດ້ແກ່ 101283. ອ້າວ ຖືກຕ້ອງບໍ່ເນາະ? 101283 101283 101283. ໃຜເນາະຊິເປັນພວກ ເອົາ ມາແລ້ວ ມາແລ້ວ. ໂອ້ຍ ລູກໃນບ້ານຫຼານໃນສວນຂອງພວກເຮົານີ້ເອງນີ້ນະ. ເອົາ ໂຊກດີອີກແລ້ວພີ່ນ້ອງ ຕົບມືເປັນກຽດຈັກບາດນະ. ເອົາ ເອົາ ກວດ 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 ກວດເບິ່ງ ເອົາ ກວດ ກວດເບິ່ງກັນເນາະ. ເອົາ ໄປເລີຍ ໄປເລີຍພີ່ນ້ອງ ໄປເລີຍ. ໂອ້ ຖືກຕ້ອງ ຖືກຕ້ອງ. ເອົາ ມອບລາງວັນທີ 2. ມອບເລີຍ. ຄືໃຫຍ່ແທ້ລະ. ລາງວັນທີ 3 ບໍ? ລາງວັນທີ 3. ໂອ້ ໄດ້ສອງລາງວັນ. ເອົາ ໃນຂັ້ນຕໍ່ໄປນີ້ ຂ້າພະເຈົ້າເອງຈະຂໍເຊີນທ່ານຄຳໃສເນາະ ຂຸນແກ້ວວິສັກເນາະ. ໂອເຄ ທີ່ປຶກສາຂອງສະມາຄົມ ເມືອງເຊນຄາເທີຣິນນີ້. ເອົາ ຂໍເຊີນເດີ ຢ່າພາດເດີ. ເອົາ ຂໍເຊີນຕົບມືເປັນກຽດໃຫ້ເພິ່ນແດ່ຈັກໜ້ອຍເນາະ. ເອົາ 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 ຈົກສະຫຼາກແລ້ວຢ່າຟ້າວເມືອເດີພີ່ນ້ອງເອີຍ. ມາແລ້ວ ມ່ວນກັບຄະນະວົງດົນຕີບັ້ງໄຟແສນຂອງພວກເຮົາຈົນຮອດບ່າຍໂມງໜຶ່ງພີ່ນ້ອງ. ລາງວັນໝາຍເລກທີ່ອອກໄດ້ແກ່ 101525 101525 ເນາະ. 101525 101525. ເອົ້າ ມີຜູ້ໃດເດເນາະ? ຢູ່ທາງໃດ ພີ່ນ້ອງເນາະ? ແມ່ນລະບໍ່? ຍົກມື ຍົກມື ລຸກຂຶ້ນ ໄປເລີຍ. ເອົ້າ ດົນຕີເຊຍ ດົນຕີເຊຍ. ເອົ້າ ຕົບ ຕະ ຕົບ ຕົບ ຕະ ຕົບ ຕົບ ຕະ ຕົບ ຕົບ. ເອົ້າ ເອົ້າ ທີ່ເຂົາເຈົ້າບໍ່ໄດ້ລະ. ມາແລ້ວບໍ່? ລູກສາວມາແລ້ວ ມາແລ້ວບໍ່ລະ? ຖືກແລ້ວນີ້. ເອົາ ເອົາເນາະ. ໂອເຄ ຕົວໃດ ຕົວນີ້ບໍ່? ເອົາ ອະນຸສິດກວດກາ ຕາມການຕວດ ຖືກຕ້ອງ. ເອົາ ຢ່າຟ້າວໄປເດີ ຢ່າຟ້າວໄປ. ຂໍໃຫ້ຈົກສະຫຼາກລາງວັນທີໜຶ່ງໃຫ້ແດ່. ເອົາ ເອົາ ຢ່າຟ້າວໄປເນາະ ເພາະວ່າເພິ່ນເປັນຜູ້ໂຊກດີພີ່ນ້ອງ ລາງວັນທີສອງ ແຕ່ວ່າຕອນນີ້ເປັນລາງວັນທີໜຶ່ງແລ້ວພີ່ນ້ອງເອີຍ. ລາງວັນສຸດທ້າຍແລ້ວ ລາງວັນສຸດທ້າຍກັບລາງວັນໃຫຍ່ອີກພີ່ນ້ອງ ລາງວັນໃຫຍ່ອີ່ຫຼີ. ກິນຄົນດຽວ ຕຽມເດີ ຕຽມໃຈ. ເອົາ ໃຫ້ລາວ ຜູ້ໂຊກດີລາງວັນທີສອງນີ້ຈົກມາເລີຍ. ກິນຄົນດຽວ ແມ່ນລະບໍ່ນີ້? ໂອ້ຍ ຂ້ອຍຊິໄດ້ລູກເຂີຍມື້ນີ້ແລ້ວ. ມາແລ້ວບໍ່? ລູກສາວມາແລ້ວ. ເອົາ ເບິ່ງໄປເລີຍບັດນີ້ພີ່ນ້ອງ. ລາງວັນທີໜຶ່ງ ເປັນຈັ່ງໃດ? ໝາຍເລກທີ່ອອກໄດ້ແກ່ ລາງວັນນີ້ສຳຄັນເດ້. ສຳຄັນຢ່າງຍິ່ງ ກິນຄົນດຽວບໍ່ໝົດ. 80 ລ້ານນະ. ແມ່ນແລ້ວ ແມ່ນ ບໍ່ ລາງວັນ 80 ລ້ານນະ. ອັນນີ້ກິນຄົນດຽວບໍ່ໝົດ ມັນຕ້ອງແບ່ງໝູ່ແບ່ງຄູ່ ແບ່ງໝູ່ແບ່ງຄູ່ເນາະ ແບ່ງກ່ອນທີມງານດົນຕີ. ເອົາ ລາງນີ້ເດ ຈັກຊິແມ່ນລາງວັນທີໜຶ່ງ. ອ່ານເລີຍ ເພິ່ນຢາກຟັງແລ້ວ ອ່ານເລີຍ. ລາງວັນທີ່ອອກໄດ້ແກ່ ບໍ່ໄປແຊກກິນຊອຍເພິ່ນວ່າ. ໝາຍເລກທີ່ອອກໄດ້ແກ່ໝາຍເລກ 1 1 0 0 1 1 4 4 2 2 5 5 ເອົ້າ 1 0 1 4 2 5. ເອົ້າ ແຫວນ ເອົ້າ ສຽງບໍ່ດັງບໍ່? ເຈໄດ້ຊິດັງນີ້ພີ່ນ້ອງ. 101425 101425. ຢ່າຊິຟ້າວ ຢ່າຊິຟ້າວລົງ ເຈົ້າຢ່າຟ້າວລົງ. 4 2 5. ໂອ້ຍ ໄດ້ແລ້ວ ໄດ້ແລ້ວ ມາແລ້ວບໍ່? ລູກສາວມາແລ້ວ ເອົາມາແລ້ວບໍ່? ລູກສາວມາແລ້ວ ມາແລ້ວ ມາແລ້ວ. ໂອ້ຍ ຈະເປັນປວດເດ້ ໂອ້ຍ ເນາະ ໂອ້ຍ ເອົາມາກວດກ່ອນ ເອົາມາກວດກ່ອນ ເອົາກວດກ່ອນ ກວດກ່ອນ ກວດກາເນາະ. ອໍ ຖືກຕ້ອງ ຖືກຕ້ອງ ຖືກຕ້ອງຕາມກົດໝາຍ ມອບໄປເລີຍ ເສຍໃຫ້ບັ້ງໄຟແສນກິນຊອຍບໍ່ນີ້ນະ. ເອົາ ອັນນີ້ການຈົກສະຫຼາກພີ່ນ້ອງ ກໍໄດ້ສິ້ນສຸດລົງໄປພີ່ນ້ອງເອີຍ. ຢ່າຟ້າວເມືອເດີພີ່ນ້ອງເດີ ໃຫ້ມ່ວນຊື່ນນຳກັນໄປອີກຈັກເລັກຈັກນ້ອຍກ່ອນພີ່ນ້ອງ ຮອດບ່າຍໂມງໜຶ່ງ ກັບຄະນະວົງດົນຕີບັ້ງໄຟແສນຂຶ້ນເລີຍ. ໂອເຄ ເອົາຈັງຫວະເມື່ອກີ້ ເອົາຈັງຫວະແຫ່ໆມ່ວນຊື່ນເນາະ. ໂອເຄ ຖ້າບໍ່ໄດ້ແກ່ປະທານສືບຕໍ່ມ່ວນຊື່ນກັບທີມງານດົນຕີບັ້ງໄຟແສນເຮົາກັນແລ້ວກັນເນາະ. ເອົາ ສູ້ໆກັນແລ້ວກັນເດີ. ເອົາ ເຊີນ ເຊີນ ເຊີນ. ສຸຍສາ ເຮີ ເຮີ ປູ່ຍ່າຈຶ່ງກັບແກ່ຈຸດ ຄົນແລຂຽວຕາກາ ຄອຍທຸຍເສັ້ນຈະນານ ລິມຫຍ້າອອກຕາມຄັນນາ ລຸງແຈ້ງພໍພົບຜູ້ຕື່ນ ເຊົ້າຕຣູ່ຣີບອອກມາ ເລັ່ງລົດໃຫ້ຫົວໜ້າ ລິນນຳຟ້າ ຟ້າວນຳຄົນ ເຢັນ